ລິບວິດີໂອນີ້ກໍຂໍນຳພາພີ່ນ້ອງ FC ທ່ານຜູ້ຊົມທັງຫຼາຍທີ່ຕິດຕາມໃນຊ່ອງບ່າວຄູນ ທຸກບ້ານທຸກບ່ອນກໍແລ້ວກັນເດີພີ່ນ້ອງເດີ. ກໍຖືວ່າຊິພາກເອົາເປັນສຽງພາກ ເພາະວ່າມີສຽງສັບສົນຫຼາຍ. ນີ້ກໍຈະເປັນການລະຫຼິ້ນ ຫຼືວ່າເກມການຫຼິ້ນຂອງນ້ອງນັກຮຽນປະຖົມສົມບູນ ສີບຸນເຮືອງ ເນື່ອງໃນໂອກາດ 7 ຕຸລາ ແຕ່ວ່າເພິ່ນຈັດຂຶ້ນໃນມື້ວັນທີ 3 ທີ່ບ່າວຄູນໄດ້ເຂົ້າຮ່ວມງານ ແລ້ວກໍບ່າວຄູນກໍເລີຍໄດ້ມີໂອກາດໄດ້ບັນທຶກພາບ. ກໍຍັງມີຫຼາຍໆວິດີໂອທີ່ນ້ອງນັກຮຽນ ກິດຈະກຳທາງໂຮງຮຽນເພິ່ນຈັດຂຶ້ນ ທາງບັນດາຄູອາຈານເພິ່ນຈັດຂຶ້ນ ກໍຊິມີຫຼາຍໆຄລິບ ຕາມພໍ່ແມ່ສະມາຄົມນັກຮຽນເພິ່ນ ໂອ້ຍ ເອົາລົງໃຫ້ເບິ່ງແດ່ບ່າວຄູນເອີຍ ໂຕໃດເຈົ້າຖ່າຍເບິ່ງໃຫ້ເບິ່ງ ເອົາລົງໃຫ້ເບິ່ງແດ່ເດີ. ມື້ນັ້ນກໍຫຼາຍຄົນບອກຢູ່ ແຕ່ວ່າຝາກຕິດຕາມພີ່ນ້ອງເອີຍ ກໍຍັງມີຢູ່ດອກ. ບ່າວຄູນກໍຊິເອົາລົງທັງສາມຊ່ອງທາງ ບໍ່ວ່າຊິເປັນທັງຊ່ອງຢູທູບ ຊ່ອງເຟສບຸກ ແລ້ວກໍຊ່ອງຕໍ່ໆນຳແດ່ພີ່ນ້ອງເອີຍ. ນີ້ກໍຈະແມ່ນການແລ່ນສາມຂາພີ່ນ້ອງ ເພິ່ນເອີ້ນວ່າແລ່ນສາມຂາ. ແນວໃດຈັ່ງວ່າແລ່ນສາມຂາ? ຄົນສອງຄົນຜູກວ່າເອົາສອງຂານະຜູກໃສ່ກັນພີ່ນ້ອງ ເບື້ອງທີ່ຂ້າງແປະກັນນະ ຖືວ່າມັດຕິດກັນ ຈົ່ງໄວ້ແຕ່ຜູ້ລະຂາ ຜູ້ລະແຂ້ງວ່າຊັ້ນຊະພີ່ນ້ອງ. ແລ່ນສາມແຂ້ງ ແລ່ນສາມຂານັ້ນແຫຼະ. ກໍຖືວ່າຢືນຢູ່ຈຸດຫຼັກໄຊ ແລ່ນໄປສອງຮອບ ໄປກັບ ຜູ້ໃດຮອດກ່ອນກໍຖືວ່າຄູ່ນັ້ນຊະນະ. ແລ່ນສາມຂານີ້ກໍຈະວ່າໃຊ້ຄົນສອງຄົນແລ່ນພີ່ນ້ອງເອີຍ. ຖືວ່າເອົາຜ້າຕະໂລ້ ຜ້າຂະມ່ານແຫຼະພີ່ນ້ອງເອີຍ ມັດແຂ້ງ. ການແລ່ນ ວິທີການແລ່ນນີ້ກະ ບ່າວຄູນກໍເຄີຍຫຼິ້ນແຕ່ກີ້ກໍໄດ້. ວິທີການແລ່ນນີ້ກະຕ້ອງທຳຄວາມເຂົ້າໃຈກັນໃຫ້ຮູ້ຈັກໄດ໋ ເວລາແລ່ນ ແລ່ນຈັ່ງໃດຈັ່ງວ່າທຳຄວາມເຂົ້າໃຈໃຫ້ຮູ້ຈັກ. ເວລາອອກຈາກຫຼັກໄຊໄປຮອດຈຸດເບື້ອງນັ້ນ ຂອບເຂດເບື້ອງນັ້ນ ກ່ອນຊິລ້ຽວ ຖ້າເຮົາຊິລ້ຽວເບື້ອງໃດ ນັກກິລາທັງສອງກໍຕ້ອງທຳຄວາມເຂົ້າໃຈກັນກ່ອນ ຫຼືວ່າບອກກັນເລີຍກໍໄດ້ ບໍ່ໄດ້ຜິດກະຕິກາ ຖືວ່າຊິລ້ຽວຊ້າຍຫຼືລ້ຽວຂວາກໍແມ່ນໄດ້. ຖ້າວ່ານັກກິລາສື່ສານກັນບໍ່ໄດ້ ກໍຖືວ່າຈະເກີດການລົ້ມພີ່ນ້ອງ. ນີ້ກຳລັງຊິໄປກ່ອນແລ້ວຄູ່ນີ້ ຟັງສັນຍານບໍ່ທັນລະອຽດ ກໍຈະເກີດການລົ້ມພີ່ນ້ອງ. ຈັ່ງໃດຈັ່ງວ່າລົ້ມ? ຍົກຕົວຢ່າງ ສົມມຸດວ່າຜູ້ໜຶ່ງຊິໄປຂ້າງຊ້າຍ ຜູ້ໜຶ່ງຊິໄປຂ້າງຂວາ ຈັ່ງຊີ້ພີ່ນ້ອງ ກໍຖືວ່າເຮັດໃຫ້ການເດີນທາງ ການແລ່ນນະ ຈະບໍ່ພ້ອມພຽງກັນ ກໍຈະເກີດໃຫ້ບັນຫາໃນການແຂ່ງຂັນ ກໍຄືຕ້ອງລົ້ມ ແລ້ວຜູ້ໜຶ່ງຊິໄປຂ້າງໜຶ່ງ ຜູ້ໃດຊິໄປຂ້າງໜຶ່ງ. ຈັ່ງຊັ້ນແຫຼະ ຖືວ່າຕ້ອງໄດ້ສັນຍານກັນລະອຽດ ເວລາຊິລ້ຽວ ພ້ອມພຽງກັນ ກອດຄໍກັນໃຫ້ແໜ້ນໆ ວິທີການແລ່ນກໍໄດ້. ນີ້ແຫຼະ ເບິ່ງນຳກັນພີ່ນ້ອງ. ອັນເດ ເຫັນບໍ່ ລົ້ມແລ້ວຄູ່ນະ ມີຊະນະແລ້ວຄູ່ນີ້ ເຂົ້າຫຼັກໄຊເປັນທີ່ຮຽບຮ້ອຍ. ກໍຖືວ່າການແລ່ນໜຶ່ງມາແລ້ວກອດຄໍກັນບໍ່ແໜ້ນ ກໍຈະພາໃຫ້ລົ້ມພີ່ນ້ອງ. ກໍຖືວ່າຝາກໄວ້ສ່ຳນີ້ກໍແລ້ວກັນພີ່ນ້ອງເອີຍ. ພໍ້ກັນໃໝ່ອີກຄລິບໜ້າ. ຝາກຕິດຕາມ ຝາກແຊແດ່ເດີພີ່ນ້ອງເດີ ພໍ່ແມ່ປະຊາຊົນຂອງສະມາຄົມພໍ່ແມ່ນັກຮຽນເຮົາ ຊາວບ້ານສີບຸນເຮືອງ ຫຼືວ່າພີ່ນ້ອງທາງເຊດທະມວກ